ລ້າໆ ແຕ່ວ່າບໍ່ເຄີຍຈ່າຍເນາະ. ຖືກເງິນກີບເທົ່າໃດອັນນີ້ຮູ້ບໍ່? 6 ແສນແລ້ວ 6 ແສນປາຍ. ອັນນີ້ກໍຮູ້ ເຫຼືອ 170 5 ບາດ. ບໍ່ຮູ້. 5 ບາດ. ອັນນີ້ເງິນມາຫຍັງ ປະເທດໃດຮູ້ບໍ່? ຫຼຽນ ນີ້ເລກ 5 ນີ້ ຕາໂມ ເທົ່າໃດ ຈັກບາດ? ແຫ້ວປະນົງອ້າຍ. ບໍ່ຮູ້. ປະນົງຈຸອີຈະໄມ່ສົ່ງ ອູ້ນໄດ້ກໍມາ. ອັນໃດ? ຮະ ກິນແລ້ວຫວາ? ຊື້ກິນເອົາ ຂຶ້ນມາກິນຢູ່ເທິງພຸ້ນ ມີອັນສາລາຢູ່ເທິງ. ຊື້ຫຍັງ? ຊື້ອັນໃດກໍໄດ້ ມີອັນໃດຊື້ນັ້ນເລີຍ. ນີ້ ມີອັນກິນຢູ່ນີ້ນີ້. ມີປາກະປ໋ອງຢູ່ນັ້ນນະ ປາກະປ໋ອງ. ຢູ່ບ້ານນີ້ເຂົາກິນແບບນັ້ນ ບໍ່ມີໃຜຂາຍເນາະ. ຂອງກິນ ຊຶ່ງມາ ເຂົ້າຊອຍ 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 ມີເຂົ້າຊອຍ ນັ້ນແຫຼະ. ເອົານະ ປາກະປ໋ອງເອົາບໍ່? ປາກະປ໋ອງເອົາເນາະ ປາກະປ໋ອງເອົາ. ມັນ ເຮົາຊື້ເຂົ້າໜຽວມາແລ້ວ ປາກະປ໋ອງ. ເອົາຈັກອັນ? ສາມແມ່ຄົວບໍ່ມີ. ອັນນີ້ກໍແຊບ ອັນນີ້ກໍແຊບ ແຊບ ແຊບຄືກັນ. ອັນນີ້ແຊບເນາະ ແຊບ ອັນນີ້ກໍແຊບເນາະ. ເອົາສອງ ສາມ ສອງແພັກພໍແລ້ວ. ຮະ ສອງແພັກ ບໍ່ແມ່ນກິນແລ້ວຕິບໍ່? ມີຫຍັງແດ່ກິນແຕ່ນີ້ຫວາ ມັນກິນໄດ້ອະ. ແໝ ຂະໜົມທີ່ໄດ້ກິນໄດ້ມື້ນີ້ ຂະໜົມ ຂະໜົມຫຍັງມີ ໄດ້ໝົດ. ມາຫຍັງອັນນີ້? ຮອດ ໄສ້ກອກ ໄສ້ກອກ ໄສ້ກອກ. ເອີ ຂໍມີດນຳເພິ່ນແກະກັນບໍ່? ນີ້ ແກະທາງນີ້. ແກະທາງນີ້. ໂອ້ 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 ມັນມີອັນແກະທາງນີ້ເນາະ ຄິດວ່າເອົາມີດມາເຈາະອັນນີ້. ເຮົາບໍ່ໄດ້ພົກມີດມາເດີ. ເອົາ ຂອບໃຈ. ທ່າ ຢູ່ນ້ຳທ່າ ບໍ່ ຢູ່ເມືອງຜາອຸດົມ ຢູ່ບໍ່ແກ້ວ. ໂດຍ ຢູ່ບໍ່ແກ້ວ. ເຄີຍໄປບໍ່? ບໍ່ເຄີຍໄປ. ບໍ່ເຄີຍ. ອັນນີ້ມັນຂຶ້ນກັບນ້ຳທາແລ້ວເນາະ. ຂຶ້ນກັບນ້ຳທາ. ບ້ານມັນຫຍັງກໍພໍນີ້? ບ້ານນ້ຳແພນີ້ ບ້ານນ້ຳແພ ເມືອງວຽງພູຄາເນາະ. ເມືອງວຽງພູຄາ ແຂວງຫຼວງນ້ຳທາ. ອໍ ອັນນີ້ນະ ອັນນີ້ມັນບໍ່ມີອັນກັບນີ້ ເຮົາບໍ່ມີແຈ່ວ. ແມ່ນ ມັນບໍ່ມີອັນກັບ. ກິນອັນນີ້ກໍອີ່ມແລ້ວເນາະ. 25,000 ໃຜຊິຈ່າຍ? ນາງພັກພອນມວຍ. ໂອ້ ແມ່ຄ້າໃຈດີເດ້ ແຕ່ວ່າແມ່ຄ້ານີ້ຄັບ ຕາກແຫ້ງຊື່ໆເນາະ ແມ່ຄ້າເນາະ. ໃຈດີ ໃຈດີເດ້ເນາະ. ໃຈດີຍາມບໍ່ຮ້າຍ. ເອີ ໃຈດີຍາມບໍ່ຮ້າຍເນາະ. ປອງເທົ່າໃດກໍ? 15,000. 15,000 ຄືເງິນບາດເທົ່າໃດ ຈັກບາດ? ປະມານ 20 ປາຍບາດ ປະມານ 25 ບາດນີ້ແຫຼະ. 25. ຢູ່ເຂດເຮົາບໍ່ໃຊ້ເງິນບາດອະ? ບໍ່ໃຊ້ ບໍ່ຮອດຕິ. ເງິນຢວນດູ ບໍ່ເຄີຍເຫັນ. ເງິນຢວນ ບໍ່ເຄີຍເຫັນ. ແທ້ໆນີ້. ແທ້ ໃຊ້ແຕ່ເງິນກີບ ເງິນບາດບໍ່ເຫັນ ເງິນຈີນບໍ່ເຫັນ. ອັນນີ້ຮູ້ບໍ່ວ່າແມ່ນໃບຫຍັງ? ກໍຄືບໍ່ໄມ້ພັນ ໂອ້. ແໝ ລາວຜ່ອນຈ່າຍເນາະ. ໂອ້ ຄືເງິນກີບ ເຫັນລ້າໆ ແຕ່ວ່າບໍ່ເຄີຍຈ່າຍເນາະ. ຖືກເງິນກີບເທົ່າໃດອັນນີ້ຮູ້ບໍ່? 6 ແສນແລ້ວ 6 ແສນປາຍ. ຮະ? 6 ແສນປາຍ. 6 ແສນປາຍ. ເອີ 6 ແສນປາຍເທົ່າໃດ? 670,000 ແຕ່ເຂົາວ່າ. ໂອ້ ອີ່ພໍ່ຮູ້ເດ້. ເຈົ້າບໍ່ຮູ້ເນາະ. ບໍ່ຮູ້. ເອົ້າ ແຕ່ວ່າເຈົ້າຄ້າຂາຍເດ້ເນາະ. ມີຮ້ານພ້ອມ. ອັນນີ້ໃບຫຍັງອັນນີ້? 20 ບາດ. ປະໂນ ບໍ່ຮູ້ແທ້ໆນີ້. ປະໂນພ້ອມເຂົາ. ໂອ້ ນີ້ໃບ 20,000 ໂລນີ້. ແຫຼະ ເອົາແລ້ວອັນ ເຮົາຊື້ ແຕ່ກໍມາ ເຮົາຊື້ເຄື່ອງຊື້ຫຍັງ ຊື້ທາງໃດມາຂາຍຊັ້ນນະ? ຊື້ນຳຄ້າ ຜູ້ຄ້າ. ໂອ້ ຊື້ຢູ່ເມືອງວຽງພູຄາຫັ້ນນະ. ເພິ່ນເອົາແຕ່ເງິນກີບອະ? ເອົາເງິນກີບ. ກີບ. ບໍ່ເຂົ້າໃຈເງິນບາດ. ເງິນບາດເຂົາເອົາກໍຕາມເຮົາຖືນີ້ ໂອ້. ໂອ້ ເງິນບາດໃຜກໍເອົາແລ້ວ ຮອດນ້ຳທາພຸ້ນ ໃຜກໍເອົາແລ້ວ ເງິນບາດເຂົາກໍເອົາຕາມເຮົາຖືນີ້ ໂອ້. ເຈົ້າໄປຊື້ເຄື່ອງຊື້ຫຍັງນີ້ ເອົາແຕ່ເງິນກີບຢ່າງດຽວ ເງິນບາດບໍ່ເອົາ. ອັນນີ້ກໍຫົວ 100 70 5 ບາດ. ບໍ່ຮູ້ 5 ບາດ. ອັນນີ້ເງິນມາຫຍັງ ປະເທດໃດຮູ້ບໍ່? ຫຼຽນ ມາເຍົາໄຕ ຫຼຽນ 5 ເນາະ. ແມ່ນເງິນປະເທດໃດຮູ້ບໍ່? ເງິນໄທກໍນີ້ ຮູ້ເນາະ ແຕ່ວ່າ ແມ່ນເນາະ ດາລາ ຫຼຽນ 5 ໄປ ເນີ ເພິ່ນເນີ ນີ້ເລກ 5 ນີ້ ຕາໂມກໍວິ ເທົ່າໃດ ຈັກບາດ? ໃຫ້ປະນ້ອງອ້າຍ ບໍ່ຮູ້ ປະນ້ອງຈຸອີຈະແມ່ນໂທ ອູ້ນໄດ້ກໍມາ ຈະເອົາໃຫ້ເລີຍນີ້ ເອີ ປະນ້ອງ ໂອ້ ປະນ້ອງ ປະນ້ອງຈຸອີ ບໍ່ມີເລກເນາະ ບໍ່ມີເລກ ກໍວ່າເລກ ນີ້ ອູ້ນໄດ້ກໍຍອມມາແຕ່ປະນ້ອງກໍ ອູ້ນໄດ້ ອູ້ນໄດ້ຜ່ານດົງກໍ ທີ່ພໍມັນເບິ່ງແຕ່ເບິ່ງວ່າ ໂດປະນ້ອງຈຸອີເນາະ ຄືຫຼຽນ 5 ບໍ່ມີເລກ 5 ຊອມດຸງ ມາດນີ້ ນີ້ ນີ້ເລກຫຍັງອັນນີ້? ເອີ 5 ເລກ 5 ເນາະ ເນາະ ເລກ 5 ຕ່າງນີ້ມັນຕ້ອງໄປ ຂອງຫວຽດ ນີ້ ບົນມືເຈົ້າຈັບນີ້ ບົນນີ້ ນີ້ 5 ບາດອະ 10 10 ບາດ 10 ແມ່ນ ແມ່ນແລ້ວ 10 ບາດ ນີ້ກໍນີ້ລາວແຕ່ນ້ອງກໍນີ້ລາວ ໄອ້ພໍ່ວ່າມັນຂອງຫວຽດ ເອົາໄດ້ກໍມາຈອມມອຢູ່ໃນບ້ານ ເອີ ອັນນີ້ຫຼຽນບາດ ບໍ່ເຄີຍຈ່າຍເນາະ ບໍ່ເຄີຍ ເອີ ຫາກໍຮູ້ເດ້ ເວລາບໍ່ຈ່າຍເນາະ ເອີ ຄັນໄປບໍ່ແກ້ວ ໄປຫາພີ່ນ້ອງໄປຊື້ເຄື່ອງຢູ່ບໍ່ແກ້ວນີ້ ໄດ້ ໄດ້ ເນາະ ສົມມຸດວ່າຂ້ອຍຊິເອົານີ້ຊື້ເຄື່ອງນຳເຈົ້າ ເອົາບໍ່? ບໍ່ຕ້ອງໄດ້ລະເນາະ ວ້າວ ເອົາບໍ່ຮູ້ ເອີ ເອົາອັນນີ້ອັນໜຶ່ງໄດ້ບໍ່? ໄດ້ ໄດ້ກໍໄດ້ ໄດ້ກໍ ຮະ ໄດ້ອະ ໄດ້ເນາະ ເອີ ຊື້ເປັນທີ່ລະນຶກເດີ ເອີ ເອີ ໂດຍ ໂດຍ ອັນນີ້ຖືກຢູ່ 6000 ກີບ ເອີ ແມ່ນ 6700 ກີບ ໂອ້ ເດີ ໂດຍ ໂດຍ ເປັນທີ່ລະນຶກເອົາໄວ້ ໂອ້ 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 ກວານທົ່ງ ສຽງຫົວ ເພິ່ນວ່າຫຍັງແຕ່ກີ້ ເພິ່ນວ່າໃຫ້ປະໃຫ້ມັນເປັນອັນຂວັນທົ່ງວ່າເດ້ ໂອ້ ໃສ່ກະເປົາ ໂອ້ ໂດຍ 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 ເອົ້າ ໄປໂລະກິນເຂົ້າກ່ອນ ຂຶ້ນເມືອສາລາເນາະ ກິນເຂົ້າເຊົ້າກໍກິນຢູ່ນີ້ ເມືອເບິ່ງບັນຍາກາດພ້ອມ ຂອບໃຈໄດ້ເດີ ເອີ ຂອບໃຈ ຂອບໃຈ ໂດຍ ໂດຍ ອ້າວ ນີ້ເພື່ອນໄໝກໍມຸງມາ ບໍ່ຄິດບໍ່ຝັນເນາະວ່າເງິນບາດຊື້ເຄື່ອງຢູ່ນີ້ບໍ່ໄດ້ ແຕ່ກີ້ຂໍຊື້ນຳເພິ່ນຊື່ໆເນາະ. ຂີ່ຂຶ້ນທາງໃດຄູດອຍ? ຂຶ້ນນີ້ຫະ? ຂີ່ຂຶ້ນມານີ້. ໂອ້ໂຫ ໂອ້ໂຫ ທາງບໍ່ໄດ້ຕິ. ບໍ່ ຂຶ້ນມາທາງນີ້ເອົາ. ເບິ່ງຄູດອຍຂຶ້ນກ່ອນ ໄດ້ບໍ່? ໂອ້ ໄດ້ຢູ່ ໄດ້ຢູ່ ໄດ້ຢູ່ເນາະ. ຕອນນີ້ກະທີມງານເຮົາຂຶ້ນມາທີ່ສາລາເປັນທີ່ຮຽບຮ້ອຍເນາະ. ບ່ອນນີ້ເປັນບ່ອນຢືນຊົມວິວເນາະ. ຂຶ້ນມານີ້ປຶບ ກະຫຼຽວໄປທາງນີ້ກະເຫັນບ້ານເຫັນເຮືອນເນາະ. ອັນນີ້ເປັນບ້ານນ້ຳແພ ເມືອງວຽງພູຄາ ແຂວງຫຼວງນ້ຳທາແລ້ວເນາະ ໃນນະຕອນນີ້ເຮົາຢູ່ເນາະ. ນີ້ບ້ານເຮືອນຂອງປະຊາຊົນ ກະຢູ່ລຽບທາງໃຫຍ່ແບບນີ້ເລີຍ ສະດວກສະບາຍໃນການໄປມາຫາສູ່ກັນເນາະ. ບ່ອນນີ້ນີ້ເຮົາເຄີຍມາກິນເຂົ້າເທື່ອໜຶ່ງ ຕອນມານຳຄູຄິວຄູດອຍເນາະ ຊຸດທີ່ແລ້ວ. ໂອ້ ນີ້ເພິ່ນມາພັກມາເຊົາຢູ່ນີ້ ເຮືອນເພິ່ນກຳລັງຕັ້ງໃໝ່. ສະບາຍດີແມ່ ເຮັດຫຍັງເດ້? ເຮັດຖົງ. ເຮັດຖົງ ເຮັດຖົງ. ປ້າ ຄືເຮັດຫຼາຍແທ້? ເຮັດຂາຍອະ? ໂອ້ ເພິ່ນເຮັດຂາຍ ເຮັດຂາຍ ເຮັດຂາຍ. ເອີ ເອົາ ແມ່ຄືຕາກແດດບໍ່ຮ້ອນ? ບໍ່ຮ້ອນ. ຄືແດດຮ້ອນເດ້ລູກວ່າ. ໄປຂາຍຢູ່ໃສແມ່? ເອີ ໄທ ນອນນີ້ ນີ້ເພິ່ນເຮັດຖົງເປ້ ເອົາໄວ້ໄປເປ້ເຄື່ອງເປ້ຂອງ ເວລາໄປປ່າໄປຫຍັງເນາະ. ໄປປ່າໄປຫຍັງໄປ. ເອີ ອັນແລ້ວກໍມີລະ? ບໍ່ມີ ບໍ່ມີເທື່ອ. ນີ້ນະອ້າຍ. ໂອ້ ເຮົາເບິ່ງກໍໄດ້ອະ. ນະ ບໍ່ ບໍ່ ຂໍເບິ່ງໜ້ອຍໜຶ່ງ. ເອີ ເອີ. ນີ້ພໍ່ແມ່ພີ່ນ້ອງ ເພິ່ນເຮັດແລ້ວກໍຈະປະມານນີ້ ນີ້ ນີ້ ໂອ້ ງາມເດ້ ເພິ່ນເຮັດ ພໍ່ແມ່ພີ່ນ້ອງ ນີ້ ນີ້ເພິ່ນເຮັດງາມຂະໜາດ ນີ້ ຖົງປູນ ແຕ່ວ່າເພິ່ນເອົາມາເຮັດເປັນຖົງເປ້ເນາະ ນີ້ ເປ້ໃສ່ເຄື່ອງໃສ່ຂອງ ໂອ້ ເກັບຜັກຫັກໜໍ ໃສ່ນີ້ມາ ຄັກໆໆ ພໍ່ແມ່ພີ່ນ້ອງ ໂອ້ ບ່ອນໃສ່ນ້ຳໃສ່ໃນເພິ່ນນີ້ ປາດ ຕົ້ນໄມ້ບັກໃຫຍ່ລົງລຸ່ມນະ ນີ້ແມ່ ອັນຕົ້ນໄມ້ມັນຫຍັງລົງລຸ່ມຫັ້ນນະ ຕົ້ນໄມ້ຫຍັງ ຄືກັນໝົດພໍ່ແມ່ພີ່ນ້ອງ ຕົ້ນໄມ້ ຕົ້ນໄມ້ບັກໃຫຍ່ເນາະ ຢູ່ລຸ່ມເນາະ ແມ່ນຂອງອີ່ແມ່ອະ? ບໍ່ແມ່ນ ບໍ່ແມ່ນ ຂອງຜູ້ໃດ? ຂອງທຳມະຊາດນີ້ ໂອ້ ຂອງທຳມະຊາດເກີດເອງ ແມ່ຂາຍຖົງເທົ່າໃດ? ເອີຍ 50 ໂອ້ 50 ພັນ ໂອ້ ຫາເງິນດີເດ້ນີ້ນະ ເບິ່ງ 50 ພັນເນີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 14 ຫ້າ ສີ່ 20 50 500,000 700,000 ແລ້ວນີ້ນະ ສາທຸ ແຕ່ແມ່ກໍຈະເປັນເສດຖີໂອ້ ຕັດຖົງໜ້ອຍດຽວໄດ້ 700,000 ແລ້ວເນາະ ຂອບໃຈ ຂອບໃຈແມ່ ໂດຍ ໂອ້ ນີ້ ບ່ອນໃສ່ນ້ຳໃສ່ໃນເພິ່ນ ນ້ຳອອກບໍ່ເນາະ ລ້າງມືຈັກເລັກຈັກນ້ອຍ ໂອ້ ບໍ່ອອກແລ້ວ ໂອເຄ ດຽວເຮົາໄປກິນເຂົ້າກິນນ້ຳກ່ອນ ຢາກກິນເຂົ້າແລ້ວພໍ່ແມ່ພີ່ນ້ອງ ຕອນນີ້ຈັກໂມງຈັກຍາມແລ້ວ 2 ໂມງ 3 ຍາມ ໂທ້ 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 ຕອນນີ້ບ່າຍ 2 ໂມງ 41 ໂອ້ ຊິຮອດບ່າຍ 3 ແລ້ວພໍ່ແມ່ພີ່ນ້ອງເນາະ ຈົນວ່າບໍ່ໄດ້ກິນເຂົ້າກິນນ້ຳເທື່ອ ໂອ້ຍ ໂທລະສັບຕົກເລີຍ ມາກິນຢູ່ສຸກສາລາ ນີ້ ບ່ອນນີ້ນີ້ແຫຼະພໍ່ແມ່ພີ່ນ້ອງ ເຫັນວິວ ໂອ້ ໂຄດຄັກ ໂອ້ ພຸ້ນ ວິວສຸດໃຈເລີຍ ເບິ່ງນະ ເປັນເຫວເລິກພໍສົມຄວນ ໂທ້ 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 ເຂົາລືມຢືມຖ້ວຍເຂົາຂຶ້ນມາ ຂະໜາດພໍ່ແມ່ພີ່ນ້ອງ ລົງໄປຢືມໄໝ? ໂທ້ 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 ຄັກ ທຳມະຊາດເຢີະ ກິນເຂົ້າ ເຂົ້າຢູ່ໃນຄໍລົດກະແຈ ກະແຈຢູ່ຫັ້ນ ຢູ່ຄໍລົດ ບໍ່ໄດ້ເອົາມາ ຖອດມັນຊິບໍ່ຫຼຸດອະ? ຮະ? ຖອດອອກມັນຊິ ບໍ່ຫຼຸດ ຖ້າເຮົາບໍ່ລັອກຄໍບໍ່ຫຼຸດ ແຄບນີ້ຢູ່ນີ້. ສະບາຍດີ ປ້າໂທ້ ພາກັນເຮັດຫຍັງຢູ່ນີ້? ພັກຜ່ອນເນາະ ເຮົາຂໍຢືມຖ້ວຍໄດ້ກໍໄດ້ອະ ໄປໃຊ້ອັນກິນ ອັນນີ້ຢືມໃບໜຶ່ງເດີ ຈັກໜ້ອຍມາສົ່ງ ຢືມ ອໍ ໂດຍ ໂດຍ ເອົາຖ້ວຍກໍໄດ້ລະ ເອົາຈານໃບໜຶ່ງ ໄປໃສ່ຂອງກິນກ່ອນ. ນີ້ ເອົາໄປສ່ຳນັ້ນບໍ່ພໍອີ່ມຕິ ດຳບໍ່ລາວ ເອົາໄປໝົດຖົງບໍ່? ປາກະປ໋ອງ ປາກະປ໋ອງໂຣຊາ ເອົາຖ້ວຍຢູ່ໃສ? ເສກເອົາໂພດໄມ້ມາແມ່ຄູດອຍ ປູເຮັດພາເຂົ້າ. ເຂົາເຮັດຈັ່ງໃດ ເອົາປາດຖ້ວຍກໍໄດ້ນັ້ນແຫຼະ ປູຖົງຢາງເລີຍ. ໂອ້ ກົດໄມ້ກົດຕອກກໍດີ ໂອ້. ມັນເປັນແບບຈື່ນະ ມັນຢູ່ຫັ້ນແມ່ນນັ້ນເດ້ ນັກຮຽນພີ່ເດ້ນັ້ນນະ. ບໍ່ເປັນຫຍັງ ມື້ດຽວເຮົາເອົາເຂົ້າໃຫ້ກິນນີ້. ເອົານີ້ກໍໄດ້ ເອົານີ້ກໍໄດ້. ເອົ້າ ສອງຄົນນີ້ພາກັນເຮັດຫຍັງ? ເດັດດອກໄມ້ ເກັບຜັກອະ. ເກັບຜັກ ເອົາໄວ້ມາກັບອັນນ່າ ປາກະປ໋ອງ. ແນ່ ສ່ຳນີ້ກໍໂອເຄ. ກົດໄດ້ເດ້ ກົດໃຫ້ເດ້. ໂອເຄ. ລຸກທາງໃດມານີ້ລະ. ແນ່ ພາເຂົ້າງ່າຍໆ ສ່ຳນີ້ແຫຼະ ເປັນທຳມະຊາດດີ. ພໍ ພໍ ເອົາ ພໍ ພໍ ປະຢັດນ້ຳ ນ້ຳມັນຊິເບິດ. ແມ່ນ ໆ ພໍ ພໍ ຍັງ. ໂອ້ ພໍແລ້ວ ພໍແລ້ວ ອັນນັ້ນຖູກ່ອນ ອັນນັ້ນ ພໍແລ້ວ ພໍແລ້ວ ພໍແລ້ວ. ບໍ່ຕ້ອງເຊັດ ຈັບເຂົ້າກິນເລີຍ. ພໍແລ້ວ. ເອົາມືຈຸ່ມເລີຍນະ ມືຊິແກະໝ່ອງປາເດ້ນະ. ໂອ້ໂຫ ດີໆເດ້ ຂີ້ໄກ່ອອກມາບັກຫຼາຍ. ພໍແລ້ວ ຄູດອຍ ພໍແລ້ວ ບໍ່ຫົດເລີຍ. ຄົນຫຼາຍແລ້ວໜຶ່ງ ເພື່ອນກັນນີ້ ບໍ່ກ້າກິນເຂົ້ານຳແລ້ວ. ມືຊິແກະໝ່ອງປາເລີຍ. ອ່ະ ມີດໄວ້ແມ່ ແມ່ ເອົາມີດມາ. ມີດ ເຮົາບໍ່ຈຳເປັນເອົາມີດນະ ເບິ່ງເດີ. ອາຫານການກິນຂອງເຮົາມື້ນີ້ງ່າຍໆ ພໍ່ແມ່ພີ່ນ້ອງ ປາກະປ໋ອງສອງປ໋ອງ ແລ້ວກໍມີຂະໜົມນີ້ ສາມອັນ ຂະໜົມໄຂ່. ເຫັນປ໋ອງປານີ້ຄິດຮອດນາງຢັດເນາະ. ປາກູດອຍນີ້ ມັນເຂົາເຈົ້າເຫັນເດ້ ທາງນອກກໍມີອັນອັດ ທາງນີ້ກໍມີອັນອັດ ມັນໄຂອອກມາແລ້ວມີປາເປັນໂຕຢູ່ໃນດີເດີ. ໂອ້ ເປັນຄວາມການວິເຄາະທີ່ສຸດຍອດເລີຍ. ໜັກເລີຍ. ມັນເຂົ້າໄປໄດ້ແນວໃດເນາະ? ຈັ່ງວ່າ ປາເປັນໂຕ. ເຮັດແນວໃດເຂົ້າໄປ? ງົງ. ກິນຫຍັງລະຫິບກິນລະເດີ ຄິດແບບນີ້ ໜັກລະເດ້ ໜັກລະເດ້. ໂອ້ ຫິວເຂົ້າບໍ່ແມ່ພີ່ນ້ອງ? ໂອ້ 3 ຊີມເບິ່ງດູຄູດອຍ ແຊບບໍ່? ດຽວໃຫ້ເຈົ້າທີ່ເຈົ້າທາງຊີມກ່ອນ. 3 ໂມງແລ້ວ ຍັງບໍ່ໄດ້ກິນເຂົ້າພໍ່ແມ່ພີ່ນ້ອງ. ກິນເຂົ້າກິນນ້ຳເດີ ເຈົ້າທີ່ເຈົ້າທາງ ໄປທາງໃດມາທາງໃດກໍກິນເຂົ້າກິນນ້ຳ ແລ້ວໃຫ້ປົກປັກຮັກສາໃຫ້ຕະຫຼອດປອດໄພ. ປົກປັກຮັກສາ ນີ້ ປອດໄພ. ເອົາ ບໍ່ໃຫ້ຊີມໃຫ້ເບິ່ງວ່າມື້ນີ້ນະ. ຮະ ຊີມເລີຍ ບໍ່ໃຫ້ຊີມໃຫ້ເບິ່ງວ່າ ຊີມເລີຍ. ໂອ້ ເອົາກ້ອງມາມໍ່ໆ. ເອົາ ຊີມເດີ. ເອົາ ຊີມ ຊີມ ຊີມ. ງັບເລີຍ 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 ຈັດການ. ເອົາ ໂອ້ຍ ແຄ່ນີ້ ແຄ່ນີ້ ແຊບບໍ່? ປັບໝາກສິບ ໝາກຊາວເລີຍ. ຄຳໜຶ່ງ ຄຳໜຶ່ງ. ເອົາ ຈັດການເລີຍ ຕຸ້ຍ. ນີ້ຄືນ້ຳຕານ ບັດນີ້ຄືນ້ຳພີ່ນ້ອງເອີຍ. ນີ້ ງັບ ນີ້ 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 ຢ້ຽມໆ. ນີ້ຄຳໃຫຍ່ນີ້ ອັນນີ້ຄຳໃຫຍ່ນະ ເມື່ອກີ້ຄຳນ້ອຍ ຂອງບ່າວດຳຄຳນ້ອຍ. ໝົດຊິໄດ້ ດຳບ່າວລາວກິນຕອນໜຶ່ງອະ ໝົດແລ້ວ ບໍ່ໃຫ້ກິນຕໍ່ແລ້ວ ກິນແຕ່ນ້ຳບັດນີ້ນະ. ນີ້ ກໍຈ້ຳແບບນີ້ມັນຈະແຊບ. ງັບ ຄັກໆໆໆ ໂອເຄ. ແຊບ. ເອົາ ບັດນີ້ທີມງານເຮົາຊິໄດ້ກິນເຂົ້າກິນນ້ຳກ່ອນເດີ ພໍ່ແມ່ພີ່ນ້ອງ. ມາ ຮ້ອງ FC ໄດ້ແມ. ມາເດີ ກິນເຂົ້ານຳກັນເດີພີ່ນ້ອງເດີ. ກະງ່າຍໆເນາະມື້ນີ້ເນາະ ຕາມສະໄຕບ້ານເຮົາ. ມີບັກເຜັດດິບເນາະ ຄັກເນາະ. ແມ່ນ. ລືມຖາມມັນ ໂອເຄ ຂອງຮ້ານ ມີໂອຢູ່ຫັ້ນ ຜູ້ໃດຜູ້ໃດ. ໂອເຄ ໝົດແລ້ວ. ຄັນເຮົາກິນແນວນີ້ສຸຂາບ ສຸຂາບ ຄືປະຢັດເລີຍ. ນ້ຳ ປະຢັດເອົາເນາະ. ກິນຈະໄດ້ກໍອີ່ມຄືກັນນະເນາະ. ເອົາໄດ້ກໍໄດ້. ມາເດີ ກິນເຂົ້ານຳກັນພໍ່ແມ່ພີ່ນ້ອງ. ຕຳແຕ່ແຈ່ວກິນກໍຍັງໄດ້ເນາະ. ເຮົານີ້ບໍ່ກິນຍັງໄດ້. ແລ້ວບໍ່ຍອມເຂົ້າ. ຄັກສຸດ. ກະເນາະ ຕອນນີ້ທາງທີມງານນະກໍກິນເຂົ້າອີ່ມເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ. ໂອ້ ເນາະ ນີ້ ຍັງເຫຼືອຢູ່ປາກະປ໋ອງສອງປ໋ອງ ພໍ່ແມ່ພີ່ນ້ອງເອີຍ. ກິນແບບງົບປະຢັດທີ່ສຸດເລີຍ ກະຕົກໄປຢູ່ເທົ່າໃດ 30,000 ກີບເນາະ. ໂດຍ. 30,000 ກີບກໍປະມານ 40 ກວ່າບາດ. ແມ່ນເນາະ ແມ່ນໆ. 40 ກວ່າບາດ ອີ່ມ ອີ່ມບໍ່? ອີ່ມ. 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 ອີ່ມເນາະ. ອີ່ມ. ເອີ ພໍ່ແມ່ພີ່ນ້ອງ 30,000 ໄດ້ກິນອີ່ມໝົດທຸກຄົນເລີຍ. ໂດຍ. ເນາະ. ຂະໜົມສອງຫໍ່ນີ້ກໍເຫຼືອ. ຍັງບໍ່ມີຄົນກິນເທື່ອນີ້ ມີແຕ່ດຳບ່າວລາວງາບ. ດຳບ່າວລາວ ແຊບ ເອົາຫຍັງມາໃຫ້ກໍບໍ່ພໍນະ ດຳບ່າວລາວ. ຊ່ວງນີ້ກິນເຂົ້າແຊບພີ່ນ້ອງເອີຍ. ກຳລັງບຳລຸງ ກະເນາະ ຕອນນີ້ເຮົາກະຢູ່ນີ້ແຫຼະ ສາລາບ້ານສອດ ເອີ ແມ່ນ ບ້ານ ແມ່ນຫຍັງເກາະ ຫ້ວຍແພເນາະ. ບ້ານນ້ຳແພຕິ. ບ້ານນ້ຳແພ. ແພ ຫຼື ຫ້ວຍແພນີ້ແຫຼະ. ກະນີ້ແຫຼະ ມາກະຈົນງົງຄືກັນ ພໍ່ແມ່ພີ່ນ້ອງ ເຮັດເອົາທີມງານງົງຄືກັນ ຕອນໄປຊື້ເຄື່ອງຫັ້ນນະ ກໍຄືທາງແມ່ຄ້າເພິ່ນຫັ້ນບໍ່ຮູ້ຈັກເງິນບາດ ພໍ່ແມ່ພີ່ນ້ອງເນາະ ບໍ່ຮູ້ຈັກເງິນບາດ ເອົາໃບຫຍັງໄປກໍບໍ່ຮູ້ ພໍ່ແມ່ພີ່ນ້ອງ ກະເຮົາເອົາໃບ 1,000 ບາດໃຫ້ກໍບໍ່ຮູ້ ແລ້ວກໍຄູດອຍໃບ 20 ບາດກໍບໍ່ຮູ້ ແລ້ວກໍລ່າສຸດກໍຫຼຽນ 10 ເນາະ ເພິ່ນກໍກຸ້ມເບິ່ງ ປ້າໂທ້ ທັງສອງສາມຄົນ ໃຊ້ເວລາດົນເຕີບ ຈຶ່ງຈະຮູ້. ມີອັນພໍ່ຜູ້ໜຶ່ງເພິ່ນວ່າເງິນຫວຽດວ່າຊັ້ນ. ກະເປັນເນາະ ອັນສິ່ງແປກໃໝ່ ພໍ່ແມ່ພີ່ນ້ອງເນາະ ບໍ່ຄິດບໍ່ຝັນວ່າຄົນເຂດນີ້ນະ ບໍ່ຮູ້ຈັກເງິນບາດເນາະ ພໍ່ແມ່ພີ່ນ້ອງເນາະ ກະເປັນສິ່ງແປກໃໝ່ ມາຝາກມາຕ້ອນເນາະ ພໍ່ແມ່ພີ່ນ້ອງຮັບຊົມນຳກັນ. ອັນນີ້ບ້ານສອດ ເມືອງວຽງພູຄາ ແຂວງຫຼວງນ້ຳທາເນາະ. ກະນີ້ແຫຼະ ກິນເຂົ້າອີ່ມເປັນທີ່ຮຽບຮ້ອຍ ຫຼັງຈາກນັ້ນເຮົາກະຈະໄດ້ອອກເດີນທາງກັນຕໍ່ເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ກະເອົາມາຝາກມາຕ້ອນເນາະ ໃຫ້ຮັບຊົມນຳກັນສ່ຳນີ້ກ່ອນ ແລ້ວພົບກັນໃໝ່ເນາະ. ສະບາຍດີ. ສະບາຍ.